ໂອ້ ເມຍຂ້ອຍດຸອີ່ຫຼີ ກອກນ້ຳອີກເລີຍ. ຫວ່າງໜຶ່ງຊັກຜ້າ ຫວ່າງໜຶ່ງ. ຖືວ່າໂຊກດີເດີ ບ່າວສົມບັດໄດ້ເມຍຂະຫຍັນ. ໂຊກດີແລ້ວ ບ່າວສົມບັດໄດ້ເມຍຂະຫຍັນວ່າ. ກ່ອນອື່ນກໍຝາກກົດໄລກົດແຊໃຫ້ບ່າວສົມບັດແດ່ເດີທຸກຄົນ. ຝາກກົດຕິດຕາມແນະນຳເດີ ເປັນກຳລັງໃຈໃຫ້ບ່າວສົມບັດ. ວິທີເພິ່ນກອກນ້ຳເນາະ ເພິ່ນກໍໃສ່ທໍ່ນີ້ເນາະ ກົດເອົາເນາະ. ເຂົາເອີ້ນວ່າທໍ່ຫຍັງວະນີ້ວະ ທໍ່ບີບ. ຄອມເມັນມາແດ່ພີ່ນ້ອງ ເຂົາເອີ້ນວ່າທໍ່ຫຍັງນີ້? ໃຜເຫັນຄລິບນີ້ກໍຝາກກົດໄລກົດແຊຕໍ່ໆກັນເດີພີ່ນ້ອງ. ງ່າຍບໍ່ພີ່ນ້ອງ? ບີບເອົາໂລດເນາະພີ່ນ້ອງເນາະ. ແບບນີ້ມັນກໍງ່າຍແລ້ວແບບນີ້. ນ້ຳມັນຢາກເບິດເລີຍ. ຫື? ຄັນນ້ຳມັນເຕັມມັນຊິບີບງ່າຍ. ໂອ້ ບີບຈວດຈວດເລີຍ ນ້ຳມັນໜ້ອຍ. ມັນຄືຊິເປັນເໝິດແທ້ວະ. ເຫັນບໍ່ຄຳ ສຽງຢູ່ບໍ່? ແບບນີ້ມັນກໍຄັກແລ້ວ ເຮັດແນວນີ້ເນາະ. ໂອ້ ແນ່ນອນອີ່ຫຼີວະ. ໂອ້ຍ ອອກງ່າຍຂຶ້ນກວ່າເກົ່າ. ງ່າຍບໍ່? ແຕ່ວ່າອາດມັນຊິຊ້າແດ່ເນາະ ຈັກໜ້ອຍເນາະ. ບໍ່ຊ້າແລ້ວ. ວິທີຂອງເພິ່ນເດ້ ໂອ້ຍ. ບໍ່ມີເງິນເນາະພີ່ນ້ອງເນາະ ຊື້ເປັນຂວດເປັນແພັກມາກິນເນາະພີ່ນ້ອງ ກໍຕ້ອງຊື້ເປັນຖັງແບບນີ້ແຫຼະ ແລ້ວກໍມາກອກເອົາເນາະ. ຖັງໜຶ່ງກໍປະມານຢູ່ 15 ບາດ. ທາງ FC ທຸກຄົນເດ້ ແພງຢູ່ບໍ່? ຄອມເມັນມາເບິ່ງເດີວ່າທາງໃດຖືກ. ໂອ້ ແບບງ່າຍໂພດລາວເຮັດ. ໂອ້ ໄວເວີຍ ເມຍຂ້ອຍກອກວ່າ. ໄວບໍ່? ເອີ ເພິ່ນໃຊ້ລະບົບແບບໃໝ່ເດ້ ເພິ່ນເຮັດ ທາງລັດ. ເພິ່ນວ່າກົດມັນບໍ່ຄັກ ເພິ່ນວ່າ ບີບມັນບໍ່ຄັກ. ເບິດແລ້ວ ສຸດທ້າຍແລ້ວ ກໍນ້ຳຖັງໝົດກ່ອນເນາະພີ່ນ້ອງເນາະ ຄືວ່າຂວດບໍ່ທັນໄດ້ໝົດ.